ທັກທາຍສະບາຍດີເດີ FC ເບິດທຸກຜູ້ທຸກຄົນເນາະ FC ຂອງສາວນາງ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ກໍບໍ່ໄດ້ໄປຫາໜໍ່ໄມ້ ບໍ່ໄດ້ໄປຫາເຫັດ ມື້ນີ້ສາວນາງເມື່ອຍແຮງ ໄປຄູ່ມື້ຄູ່ມື້ ໄປຫາເຫັດລະໂງກກໍໄດ້ແຫຼະ. ມື້ນີ້ສາວນາງພັກຜ່ອນ ພໍ່ແມ່ພີ່ນ້ອງກໍຟັງເບິ່ງມື້ອື່ນເນາະ ວ່າຊິໄດ້ໄປຫາໜໍ່ໄມ້ມາແກງທ່ຽງບໍ່ ຫຼືຈັ່ງໃດເນາະ. ສາວນາງວ່າຊິໄປຫາໜໍ່ໄມ້ມື້ນີ້ ແຕ່ວ່າສາວນາງໄປບໍ່ໄຫວ ແບບມັນເມື່ອຍແຮງແຫຼະ ພໍ່ແມ່ພີ່ນ້ອງ. ສາວນາງກໍເລີຍພັກຜ່ອນກ່ອນວ່າມື້ນີ້ ສາວນາງກໍຊິໄປຫານ້ອງໂອເພິ່ນເນາະ ເພາະວ່າສາວນາງບໍ່ໄດ້ໄປ ມື້ນີ້ຍັງບໍ່ໄດ້ໄປ ພໍ່ແມ່ພີ່ນ້ອງ. ມື້ນີ້ແຫຼະ ສາວນາງກໍຊິໄປຖາມເບິ່ງບ່າວໂອເພິ່ນເປັນຈັ່ງໃດ ເພິ່ນໄປເຮັດຫຍັງເນາະ. ສາວນາງກໍບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງ ເພິ່ນຢູ່ເຮືອນບໍ່ ຫຼືບໍ່ໄດ້ຢູ່. ສາວນາງກໍຍັງບໍ່ເຫັນເພິ່ນເດ້ ຈັກເພິ່ນໄປທາງໃດ ພໍ່ແມ່ພີ່ນ້ອງ ຢູ່ນີ້ກໍໄດ້ເນາະ. ໄປ ຊັ້ນກໍໄປເບິ່ງໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງ ໄປຖາມໄປໄຖ່ນຳກັນເລີຍ ນ້ອງໂອເພິ່ນກິນເຂົ້າກິນນ້ຳກັບຫຍັງມື້ນີ້ເນາະ. ສາວນາງກໍຍັງບໍ່ໄດ້ເຫັນ ຄາເຮັດຫັ້ນເຮັດນີ້ ມັດຮົ້ວມັດຫຍັງ ພໍ່ແມ່ພີ່ນ້ອງ ເຮັດຮົ້ວອັນນີ້ແຫຼະ ຮົ້ວເຮືອນນີ້ແຫຼະ ເພາະວ່າມັນ ໄມ້ນີ້ມັນເພມັນພັງ ເຮົາກໍຕ້ອງໄດ້ມັດໄດ້ແຊມໃໝ່ເນາະ ມັນບໍ່ເປັນຕາໜ່າງ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ມັດໃໝ່ ຫາລຽງມັດໃໝ່ ເພາະວ່າຕອກ ແຄ່ຕອກມັດມັນກະປະເຖິງແລ້ວມັນກະຂາດ. ໄປ ຊັ້ນກໍໄດ້ ບໍ່ເວົ້າຫຼາຍຢາຍຫ່າງ ໄປພີ່ນ້ອງ ໄປຖາມໄປໄຖ່ນ້ອງເພິ່ນເລີຍເນາະ ພໍ່ແມ່ພີ່ນ້ອງ. ໂອ້ ແດດແຮງ. ເຮືອນເພິ່ນກໍເອົາໄມ້ເອົາຕອກເອົາຫຍັງຂຶ້ນເບິດລຽບຮ້ອຍແລ້ວ ຍັງບໍ່ທັນໄດ້ມຸງ ຊ່າງບໍ່ໄດ້ມາ. ມື້ນີ້ແມ່ນຊ່າງຄາວຽກບໍ? ແດດ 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 ໂທ້ ກຸຫຍັງນີ້ ກຸສີ ທາສີ ທາສີ. ສະບາຍດີ. ໂດຍ ໂດຍ ໂດຍ. ປ້າ ຊ່າງເພິ່ນບໍ່ໄດ້ມາບໍ່ມື້ນີ້? ແມ່ນ ເພິ່ນເຮັດວຽກຢູ່ຫ້ອງການນີ້. ບໍ່ ເຮັດວຽກຢູ່ຫ້ອງການ. ໂດຍ. ໂອ້ ຖືວ່ານັ້ນເນາະ ມື້ນີ້ເອົາແຕ່ໄມ້ ທີແລກວ່າຊິໄດ້ມຸງມື້ນີ້ແລ້ວບໍ່ໄດ້ເນາະ ເພາະວ່າເພິ່ນຄາວຽກ ພໍ່ແມ່ພີ່ນ້ອງ ຄາທາງຫ້ອງການແບບວຽກລວມໃນບ້ານໃນເມືອງ ພໍ່ແມ່ພີ່ນ້ອງ. ປ້າບ ສະປະແດດອີ່ຫຼີອັນນີ້ຫາ ຊ່າງປາກະປ໋ອງກະເອົາມ້ຽນຢູ່ພຸ້ນ. ກິນເຂົ້າກັບຫຍັງເນາະ? ກິນເຂົ້າກັບຫຍັງ? ເອົ້າ ກັບທອດໄຂ່. ເປີດສີຫົວ ທອດໄຂ່ອີກແຫຼະ. ໂດຍ. ວ້າ ກິນແຕ່ທອດໄຂ່ແທ້ ກິນທອດໄຂ່ ທອດໄຂ່ຄູ່ມື້ແທ້ ໜ້າຊິບໍ່ເປັນໄຂ່ບໍ? ມັນເປັນແລ້ວ ມັນເປັນຈັກເປັນ ມັນຍັງຊິບໍ່ແບບນັ້ນ. ບໍ່ໄດ້ໄປຫາເຫັດບໍ? ບໍ່. ຍັງບໍ່ໄປຫາເຫັດຫາຫຍັງ. ປ້າ ແດດແຮງເນາະມື້ນີ້ຫາ. ບ່າວລາວຍັງບໍ່ໄດ້ມາຫາບໍ່ມື້ນີ້? ຍັງ. ເອີ ແມ່ນເພິ່ນຍັງຄາໄປວຽກບໍ່ຈັກ. ມາແລ້ວ. ຊິມາແຫຼະ. ແມ່ນ. ເອີ ເພິ່ນໄປວຽກເພິ່ນຫັ້ນແຫຼະ. ຄ່ຳມາ ມັນແດດ ຄ່ຳບ່າຍໆ ລາວເຄີຍມາແບບມັນແດດມັນນັ້ນ ລາວກໍໄປວຽກລາວ. ຄິດວ່າເພິ່ນຊິໄປມຸງເຮືອນເນາະ ມື້ນີ້ສາວນາງກໍບໍ່ໄປທາງໃດ ເພື່ອນເນາະ ກໍມາເບິ່ງນ້ອງໂອເພິ່ນ ວ່າໄປທາງໃດ ເພິ່ນບໍ່ໄດ້ໄປທາງໃດ. ຄືວ່າໄດ້ຍິນຂ່າວວ່າອັນນ້ອງບໍ່ແຕ່ໄປຫາໝໍໃຊ່ບໍ່? ຮູ້ຈັກຢູ່ບໍ່? ເອີ ຮູ້ຢູ່. ເພິ່ນເປັນຫຍັງຫະ? ຈັກເດ້. ເອີ ຕ້ອງຖ້າຖາມເພິ່ນເອງເນາະ. ໂດຍ. ປ້າ ແນວນີ້ມັນກໍຢູ່ບໍ່ໄດ້ແລ້ວ ມັນຮ້ອນເນາະ. ເອົ້າແຮງເລີຍ. ເອົ້າແຮງເດ້ ກາງເວັນມານີ້ ແບບເອົ້າແບບເຕັມທີ່ເລີຍ. ໄດ້ໃຊ້ອີ່ຫຼ້າວ່າຕຳບັກຫຸ່ງສູ່ກິນ ຍາມບໍ່ຕຳຍາມມະແລງ ຄັນເພິ່ນຊິຕຳ ເພິ່ນຍັງຫາບັກຫຸ່ງບໍ່ໄດ້. ຄືໄດ້ຍິນເພິ່ນວ່າຊິຕຳບັກຫຸ່ງຊວນອ້າຍໂອກິນກ່ອນ. ມື້ນີ້ຫວາ? ແມ່ນ ຍາມບໍ່ຕຳດອກແດດນະ ເພິ່ນອອກໄປໃຫຍ່ງົວຢູ່ນອກພຸ້ນ ງົວອອກໄປປະຢູ່ນອກອີກ. ມັນຍາກເດ້ ວານນີ້ພາກັນໄປເບິດ ບໍ່ມີຜູ້ຢູ່ ແລ້ວກໍໄປປະແມ່ນຢູ່ນອກ. ຢ່າວ່າກິນກັບປາກະປ໋ອງກັບແນວອື່ນ ກິນໄຂ່ອີກແຫຼະ. ຄືນນີ້ກໍກິນໄຂ່. ຈັກຄາບແລ້ວກິນໄຂ່ນີ້ຫະ? ສອງ. ຫາກະສອງ. ໂດຍ. ຕອນທ່ຽງເດ້ຊະ ກິນແລ້ວ? ຍັງ. ຍັງ. ຕອນທ່ຽງກິນໄຂ່ອີກ? ບໍ່ແລ້ວ. ບໍ່ ຊິກິນຫຍັງຕອນທ່ຽງນີ້? ບໍ່ສູ້ຢາກກິນເຂົ້າແລ້ວນີ້ ເປັນຫຍັງ? ເປັນຫຍັງຈັ່ງບໍ່ຢາກກິນເຂົ້າ? ຈັກເດ້ ກິນບໍ່ຢາກໄປ. ອ້າວ ແລ້ວຊ່າງວ່າແທ້ບາດນີ້ ບໍ່ຢາກກິນເຂົ້າວ່າ ດີໃຈໄດ້ເຮືອນບໍ່ ຫຼືວ່າຈັ່ງໃດ? ຫຶ? ຄຶດຫຍັງຈັ່ງວ່າບໍ່ຢາກເຂົ້າ? ຄຶດຫຍັງ? ອ້າວ ຄືບໍ່ຢາກຊະ? ເນາະ. ຈັກແລ້ວ. ອ້າວ ແມ່ນາງຖາມບັດຫົວບາດນີ້ ໂອ້ ໂຍວ່າບໍ່ຢາກກິນເຂົ້າ ເປັນຫຍັງຈັ່ງບໍ່ຢາກ? ກໍຕ້ອງຮູ້ແລ້ວວ່າເຮົາເປັນຫຍັງ ບໍ່ສະບາຍບໍ່ ຫຼືວ່າເປັນແນວໃດ ຫຼືວ່າແບບຄິດດີໃຈ ແບບເຮົາໄດ້ເຮືອນໄດ້ຫຍັງ ແບບມັນອັນນັ້ນນະ ແບບຄວາມມັນຕື່ນເຕັ້ນ ຫຼືວ່າແນວໃດ? ບໍ່ຮູ້. ຄິດບໍ່ຢາກລະນີ້ແຫຼະ. ບໍ່? ເອີ ຄິດບໍ່ຢາກລະລະ. ຢ້ານວ່າແບບຄິດຫຼາຍຢ່າງວ່ານັ້ນ ຫຼືວ່າຄິດ ໂອ້ ເຮືອນຍັງບໍ່ແລ້ວ ຍັງຢູ່ຕູບຢູ່ບໍ່? ບໍ່ໄດ້ຄິດດອກ. ບໍ່ ຢູ່ຢ້ານວ່າໃຫ້ມັນແລ້ວໄວໆເດ້ ວ່າແຮງແດດນີ້ຫະ ມັນກໍແດດອີ່ຫຼີໃດຊ່ວງນີ້ຫະ ແດດແບບເຕັມທີ່. ເອົາ ຊາຍນີ້ຍັງບໍ່ໄດ້ອອກເບິດບໍ່ນີ້ຫະ? ບໍ່. ຢືມລໍ້ເຂົາມາຊວນອອກນະລູກ ຊວນອອກກອງໄວ້ ຢ້ານມັນບໍ່ພໍແລ້ວ ມັນແຫຼະຊາຍຊ່ຳນີ້ ມັນຊິບໍ່ພໍແລ້ວ ອັນມາເທອັນນະ ມັນຊິນ້ອຍກວ່າໄດ໋ນີ້ຊາຍ ກະບໍ່ອອກອີກ ຢູ່ໃນນີ້ມັນຍັງຫຼາຍຢູ່ໃນນີ້. ທາສີທາຫຍັງແລ້ວລຽບຮ້ອຍເນາະ. ແມ່ນ. ມື້ນີ້ສະຫຼຸບແລ້ວເພິ່ນບໍ່ໄດ້ມາເຮັດມື້ນີ້ເນາະ? ຢ້ານເປັນມື້ອື່ນພຸ້ນແຫຼະ. ເອີ ມື້ນີ້ຖືວ່າເຄີກເລີຍແລ້ວມື້ນີ້ ຖືວ່າຄັກຢູ່ ແມ່ພີ່ນ້ອງເພິ່ນເຮັດເຮືອນນີ້ກໍບໍ່ ສາວນາງກໍວ່າຄັກຢູ່. ໂອ້ ໄມ້ນີ້ນະ ສາວນາງກໍແບບສະອອນໄມ້ແຮງ ຄັກອີ່ຫຼີ ໄມ້ກໍໄດ້ ມີແຕ່ໄມ້ແບບ ມັນບໍ່ຄືໄມ້ຢູ່ບ້ານສາວນາງ ອັນນີ້ໄປສັ່ງມາແຕ່ບ້ານໃດກໍໄມ້ນີ້? ຫຼັກ 35. ຫຼັກ 35 ເຂົາມາສົ່ງໃຫ້ເລີຍບະ? ແມ່ນ. ໂອ້ ແບບເຂົາແກ່ໃສ່ລົດມາສົ່ງເລີຍອັນນີ້ຫະ ຕັ້ງຄັກອີ່ຫຼີໄມ້ຫະ ເສົາແມ່ນຫຍັງອັນນີ້ກໍແມ່ນເບິດ? ບໍ່ ເສົາຟ້າພັດທະນາບໍ່ລາວ. ເອີ ເສົາອັນຕໍ່ນີ້ໄດ໋. ແມ່ນ. ເອີ ເອີ ໜ້າເພິ່ນມີໄມ້ເດ້ເນາະ ໜ້າເພິ່ນມີໄມ້ເດ້ຈ້ະ ໂດຍ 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 ສະອອນແຕ່ໄມ້ນີ້ແຫຼະແມ່ນາງ ຄັກອີ່ຫຼີ ໄມ້ມັນຄັກແຮງ. ແດດພໍ່ແມ່ພີ່ນ້ອງ ສາວນາງກໍຄິດວ່າຄ່ຳໆພຸ້ນແຫຼະ ແຕ່ມີ FC ເນາະວ່າ ແມ່ນມາບອກສາວນາງວ່າ ສາວນາງໄປຖ່າຍບ່າວໂອໃຫ້ເບິ່ງແດ່ ຖ້າເບິ່ງຢູ່ຕອນນີ້ຫັ້ນເນາະ ເພິ່ນບອກ ເອີ ເອົາວ່າໄປຖ່າຍ ຖ່າຍກໍຖ່າຍວ່າ ຖ້າເບິ່ງຢູ່ ເພາະວ່າສາວນາງກໍບໍ່ໄດ້ໄປທາງໃດມື້ນີ້ ປົກກະຕິສາວນາງກໍວ່າຊິພຸ້ນແຫຼະ ແລງໆພຸ້ນແຫຼະ ເພາະວ່າມັນແດດແຮງພໍ່ແມ່ພີ່ນ້ອງ ສາວນາງກໍເລີຍໄປ ມາແຕ່ໄປເກືອໝານ້ອຍ ແລ້ວກໍເລີຍມີເຫັນ FC ເພິ່ນບອກໃຫ້ສາວນາງມາຖ່າຍໃຫ້ເບິ່ງແດ່ວ່າເປັນຈັ່ງໃດ ເພິ່ນເຮັດຫຍັງມື້ນີ້ ເຮັດຫຍັງແດ່ມື້ນີ້ຫະ ບໍ່ໄດ້ເຮັດຫຍັງເລີຍເນາະ. ແມ່ນ ຍັງບໍ່ເຮັດນະ. ເພາະວ່າຊ່າງເພິ່ນກໍບໍ່ຢູ່ ຊັ້ນວ່າ ກໍແບບຊ່າງເພິ່ນຢູ່ ຍັງວ່າເພິ່ນໃຊ້ໃຫ້ເຮົາຍື່ນໄມ້ຍື່ນຕອກເນາະ. ແມ່ນ. ອັນນີ້ເພິ່ນກໍບໍ່ໄດ້ອັນນັ້ນ ເຮົາກໍບໍ່ຈັກແນວເຮັດເລີຍ ຊິເຮັດຫຍັງ ຖ້າວ່າເພິ່ນບໍ່ອັນນັ້ນ ໄຫ້ໄດ້ລູກນ້ອງກະຕຸກວ່າຊິປ້ອນເຂົ້າ ບັດໄຫ້ວ່າເພິ່ນຊິນອນ. ດິນນີ້ກໍຍັງບໍ່ໄດ້ເອົາເຂົ້າ ຖ້າເພິ່ນເທນັ້ນແລ້ວໄປເນາະ ເຮືອນເພິ່ນກໍໄດ້. ມື້ນີ້ຫັ້ນຖືວ່າບໍ່ເຫັນເນາະ ເພາະວ່າຊ່າງບໍ່ໄດ້ມາເຮັດມື້ນີ້ ເພິ່ນຢຸດ ເພິ່ນຄາວຽກ. ກໍມາຖາມນ້ອງໂອແຫຼະ ເພິ່ນກໍວ່າບໍ່ໄດ້ເຮັດຫຍັງມື້ນີ້ຫັ້ນ ເພາະວ່າມັນບໍ່ມີວຽກເຮັດ. ເພິ່ນຖ້າແບບຢູ່ນີ້ ຖ້າຍໍໄມ້ຍໍຕອກ ແບບເພິ່ນໃຊ້ໃຫ້ປ້ອນຂຶ້ນໄປໃຫ້ ແລ້ວກໍປ້ອນຂຶ້ນໄປໃຫ້ເພິ່ນເນາະ. ກິນເຂົ້າບັດກິນກັບໄຂ່ສອງຄາບນະ. ຢ້ານວ່າໄປຫາໜໍ່ໄມ້ໜໍ່ມັນມາແກງໄວ້ເນາະ. ເຫັດກໍບໍ່ໄດ້ໄປຫາ ເຫັດກໍ ໄປຫາຊ່ວງນັ້ນບໍ່ໄດ້ແລ້ວກໍຢ່າເລີຍ. ບໍ່ໄດ້ບໍ່ໄປຕອນນະ. ເອີ ຖືວ່າບໍ່ແພ້ແມ່ນາງແລ້ວຈ້ະ ຖືວ່າບໍ່ແພ້ແມ່ນາງແລ້ວຈ້ະ ແມ່ນາງໄດ້ເຫັດຮອດ 2 ໂລ. ອ້າວ ອີຫຍັງ? ບໍ່ໄດ້ແມ່ນເລື່ອງເວົ້າລາວໃດ໋. ໂອ້ຍ ເວົ້າຢູ່ ລາວໄປວຽກ ໄປວຽກ. ເອີຍ ຊິວ່າໄດ້ເວົ້າລາວເດ້. ລາວໄປວຽກ ແມ່ນ ບ່າວຕ້າມາ. ບ່າວຕ້າເນາະ. ແມ່ນໆ ບ່າວຕ້າມາ. ຊິກິນບໍ່ຕຳບັກຫຸ່ງ? ກິນແກ່ຈັກໜ້ອຍພໍແລ້ວ ຊິໄປຕຳ. ຈັກໜ້ອຍພຸ້ນອີກເລີຍ. ຖ້າແມ່ມາວ່າຈັ່ງໃດ. ຈັກຊິມີບັກຫຸ່ງຫັ້ນເດ້ ສຽງຫົວ. ເອີ ແດດບົດກ່ອນຈັ່ງຕຳ. ບ່າຍໆກໍໄດ້ເນາະ. ແມ່ນແຫຼະ. ຄັນບໍ່ມີບັກຫຸ່ງ ດຽວລູກຊິໄປຫາດອກ. ໄປຫາມາບໍ່? ຄັນນັ້ນແຫຼະຊິແຊັດບອກ ເອີ ໄປຫາບັກຫຸ່ງມາກໍໄດ້ ມີນະ. ອີຫຼ້າຊິຕຳໃຫ້ກິນພຸ້ນ ອີຫຼ້າຊິຕຳໃຫ້ກິນ. ຄັນຕຳບໍ່ແຊບຖືກອ້າຍຮ້າຍອີກ. ໃຄຢູ່ຖືກອ້າຍຮ້າຍ ອີຫຼ້າບໍ່ຮ້າຍຕໍ່. ດຽວດີອີຫຼ້າຮ້າຍກ່ອນເດ້ເນາະ. ຊິໄດ້ປົບໃຫ້ຈັກໜ້ອຍວ່າອີຫຼ້າຂຶ້ນຊະ. ແມ່ນເນາະ ພໍ່ແມ່ພີ່ນ້ອງ ສາວນາງກໍຊິໄດ້ ນັ້ນແຫຼະ ຊິໄດ້ເມືອໃຫ້ລູກຫາກິນເຂົ້າກິນນ້ຳ ກໍຄືແມ່ນາງເວົ້າແບບທຸງຢອກທຸງຢາງຫາ ເຈົ້າເກັບແລ້ວແບບຂີ້ເຫຍື້ອຂີ້ໂຍະ ເຈົ້າຕ້ອງຈູດລູກເອີຍ. ໂດຍ ຈູດໂລດ ບໍ່ຕ້ອງເກັບ ບໍ່ຕ້ອງຫ້ອຍໄວ້ໃຫ້ມັນເນົ່າໃຫ້ມັນບູດເດີ. ໂດຍ ຈູດໂລດ ຈູດຂ້າງໆດິນໃຜກໍໄດ້ ໃຫ້ເຮົາຈູດ ເພາະວ່າເຮົາບໍ່ໄດ້ອັນນັ້ນ ຈູດໃສ່ດິນເຮົາເອງກໍໄດ້ ຂ້າງໆໄວ້ທີ່ມັນຈູດ ຫຍ້າຫຍອກຫຍ້າຫຍຸບແບບຊີ້ ຄ່ຳໆ ແບບຍາມມັນຮົ່ມ ຫຼືວ່າຕອນເຊົ້າ ແຕ່ເຊົ້າ ແຕ່ເຊົ້າເຮົາໜຶ້ງເຂົ້າໄວ້ ຄັງຮອດເຂົ້າໄວ້ ແບບຊີ້ເຮົາກໍສັບອອກລູກເອີຍ ມັນກໍໄດ້. ເອີ ຮັບແລ້ວ ໂປ້ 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 ໄປເຮືອນສາວລີແລ້ວ ໂປ້ ພໍ່ແມ່ພີ່ນ້ອງ ສອງຄົນເອື້ອຍນ້ອງ ໂປ້. ເພິ່ນວ່າເພິ່ນຊິຕຳບັກຫຸ່ງໃຫ້ບ່າວໂອຍ ອັນນັ້ນ ໃຫ້ບ່າວໂອກິນເນາະ ພໍ່ແມ່ພີ່ນ້ອງ. ເອົ້າ ເຊິ່ງກໍໄດ້ ສາວນາງກະຊິໃຫ້ລູກເພິ່ນຫາພັກຜ່ອນ ກິນເຂົ້າກິນນ້ຳເດີ. ຝົນຕົກກໍນອນໄດ້ອັນນີ້ນະ ຝົນຕົກກໍ ບໍ່ໄດ້ມາບອກເພິ່ນເລີຍ. ບໍ່ໄດ້ມາ. ໂດຍ ໂດຍ ລາກ້ອງກ່ອນຊະລູກ ນາງຊິ ໂດຍ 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 ໃຫ້ເພິ່ນຄຸຍວຽກ ພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຖ່າຍເຮືອນນ້ອງໂອໃຫ້ FC ຫຼາຍໆຄົນເຫັນເນາະ ວ່າເປັນຈັ່ງໃດ. ມື້ນີ້ຊ່າງບໍ່ໄດ້ມາ ພໍ່ແມ່ພີ່ນ້ອງ ກໍມີແຕ່ນ້ອງໂອຜູ້ດຽວ. ສາວນາງກໍບອກໃຫ້ເພິ່ນຈູດ ເພາະວ່າແດນເພິ່ນຢູ່ຫວ່າງໃດ ແລ້ວເຮົາກໍເສຍຫຍ້າເສຍຍຸງໃຫ້ມັນແປນເກັບກວາດ ພໍ່ແມ່ພີ່ນ້ອງ ມັນຈັ່ງອັນນັ້ນ. ຊັ້ນສຳລັບຄລິບນີ້ ສາວນາງກໍຊິຈົບໄວ້ສ່ຳນີ້ ກໍຖ້າໄປຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ ໄປທາງໃດມາທາງໃດກໍຖ່າຍໃຫ້ FC ໄດ້ເຫັນອີກຄືເກົ່າເນາະ. ສຳລັບຄລິບນີ້ ສາວນາງກໍຊິລາໄປເລີຍເດີ ພໍ່ແມ່ພີ່ນ້ອງ. ຕົວໃດສາວນາງເວົ້າຜິດກໍຂໍໂທດຂໍອະໄພ. ສຳລັບຄລິບນີ້ກໍເອົາຈົບໄວ້ສ່ຳນີ້ ກໍຖ້າໄປຕໍ່ອີກຄລິບໃໝ່ ພໍ່ແມ່ພີ່ນ້ອງ. ກາບສຳບາຍດີ.